ຕອນນີ້ເຮົາມາຮອດຢູ່ບ້ານຄອນຄຸກ ເມືອງຫີນເຫີບ ແຂວງວຽງຈັນ ເພາະວ່າມື້ຄືນນີ້ພາກັນໄປທ່ຽວເມືອງເຟືອງ ເມືອງເຟືອງມາແລ້ວ ຕອນນີ້ເປັນຕອນເຊົ້າ ມາ ນ້ອງຂອງໝູ່ເພິ່ນຊິໝັ້ນກັບຜູ້ສາວຢູ່ເມືອງຄອນຄຸກນີ້ ບ້ານຄອນຄຸກນີ້ ກໍເລີຍມາແວ່ວ່າມັນຊິເປັນຈັ່ງໃດເນາະ ເພາະວ່າທີ່ວ່າຜູ້ທີ່ວ່າມາໝັ້ນຫັ້ນແມ່ນມາຈາກອາເມລິກາ ຄົນລາວສັນຊາດອາເມລິກາ ມາແຕ່ພຸ້ນ ແລ້ວກະມາຮັກມາມັກກັບນາງອັນນີ້ ຢູ່ເມືອງ ຢູ່ບ້ານອັນນີ້ ກໍເລີຍຖືໂອກາດວ່າ ພໍດີໄປຫຼິ້ນເມືອງເຟືອງມາ ກໍເລີຍເຂົ້າໄປເບິ່ງວ່າ ປະເພນີລາວ ຫຼືວ່າຄົນເຂດນີ້ເຂົາເຈົ້າເຮັດກັນແນວໃດ ການໝັ້ນກັນ ໃຊ້ຫຍັງແດ່ ໃຊ້ເງິນຫຼາຍປານໃດ ໄດ້ເຮັດແນວໃດແດ່ ແລ້ວກະລະບຽບວິໄນເປັນແນວໃດ ເຮົາຊິພາເຂົ້າໄປເບິ່ງເລັກໆນ້ອຍໆເນາະ ເພາະວ່າເຮົາອາດຈະບໍ່ໄດ້ທຸກຢ່າງ. ຕອນນີ້ກະທີ່ຫຼຽວເຫັນນີ້ກະແມ່ນເຊັດອັບພາເຕັນ ກະວ່າຫຼາຍສົມຄວນ ຂະໜາດງານນັ້ນ ງານໝັ້ນ. ວັນນີ້ເຮົາຊິຍ່າງເຂົ້າໄປເບິ່ງ ເພາະວ່າຄົນຜູ້ນີ້ມັນມາຈາກອາເມລິກາເນາະ ແລ້ວມາພໍ້ກັນຢູ່ນີ້ ມາຮັກແພງກັນ. ແລະ ຄວາມມັກຮັກນີ້ບໍ່ວ່າຢູ່ໃສເນາະ ບໍ່ເລືອກຊັ້ນວັນນະ ບໍ່ວ່າຢູ່ໃກ້ຢູ່ໄກ. ຈຸດສຳຄັນເຮົາຊິພາໄປເບິ່ງວ່າ ບ່າວອາເມລິກາ ລາວອາເມລິກາ ມາໝັ້ນກັບຜູ້ສາວລາວເປັນແນວໃດ ເພາະວ່າມີຫຼາຍຄົນກໍຢາກຮູ້ຈັກ. ອັນນີ້ແມ່ນງານໝັ້ນ ບໍ່ແມ່ນງານແຕ່ງດອງ. ນີ້ກໍຖືວ່າພິທີໝັ້ນທ້າວບຸນພອນ ນາງຫົມພິນ ທ້າວບຸນພອນ ນາງຫົມພິນ ຖືວ່າໃນໂຕະຕັ້ງກໍມີບ່ອນໃສ່ຕຽມບັດເນາະ ອັນນີ້ແມ່ນບັດ ໃສ່ບັດ ປ່ອນບັດ ມີຫຼາຍໂຕະ ສະແດງວ່າງານໝັ້ນນີ້ໝັ້ນໃຫຍ່ສົມຄວນນີ້ນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຈະຢູ່ຢູໂຣບ ຫຼືອາຊີ ອາເມລິກາ ອາຟຣິກາ. ວັນນີ້ຍ່າງເຂົ້າໄປທາງເບິ່ງທາງໃນວ່າຊິມີການໝັ້ນກັນແນວໃດ. ຄົນລາວສຸຂີເກັ່ງກ້າ ລາວເອົາຊະນະບໍ່ຍອມ. ທາງນອກນີ້ນະ ທາງນອກວ່ານີ້. ນີ້ລະເນາະ ບ້ານເຮົາ ເອົາເຂົ້າໄປເບິ່ງທາງໃນບາດນີ້. ທາງໃນກໍ ເຂົາຈະເປັນມາແມ່ ຢູ່ໆເປັນ ສະກ້ອງກໍນັ່ງກິນເຂົ້າ ຍ່າເຈົ້ານີ້. ອັນນີ້ແມ່ນຂອງຫວານຫວາ? ບໍ່ ແມ່ນເຫັດ. ຮະ? ເຫັດ ເຫັດຫວາ? ເຫັດຂາວ ເຫັດອັນນັ້ນນະ. ໂອ້ ກໍນຶກວ່າ ເຮັດຍຳເຫັດ ເຮັດຍຳເຫັດຫວາ? ໂອ້. ບໍ່ຮູ້ວ່າມັນເຮັດຈັ່ງໃດເດ້ ເພິ່ນເຮັດຍຳເຫັດອັນນີ້. ຕອນນີ້ເຮືອນຄົວເພິ່ນກະຕຽມຈັດແຈງ ແລ້ວກະຜູ້ເຖົ້າຜູ້ແກ່ເພິ່ນກະເຂົ້າມາຕຽມຖ້າເນາະ ຕຽມຖ້າ. ນີ້ນັ່ງຖ້າຢູ່ ອາດຈະເລີ່ມຕົ້ນພິທີໝັ້ນ ຈັກໜ່ອຍເຮົາຊິຖ່າຍໃຫ້ເບິ່ງນະ ພິທີໝັ້ນວ່າມັນເປັນແນວໃດ. ຜູ້ເຖົ້າຜູ້ແກ່ ແຕ່ບໍ່ວ່າໄຟ ຕອນນີ້ກໍມີຄະນະປົກຄອງເມືອງເພິ່ນເນາະ ມາຈົດລາຍລັກອັກສອນ ບອກຂໍ້ມູນຊີວະປະຫວັດ. ເຈົ້າເປັນເຊື້ອຊາດລາວ ສັນຊາດອາເມລິກາ ກະບັນທຶກປະມານນັ້ນແຫຼະເນາະ ດຽວນີ້ເນາະ. ອັນນີ້ເປັນອັນນ່າ ເຈົ້າບ່າວ ຜູ້ເປັນທີ່ມາຂອງໝັ້ນຂອງ ໂອ້ ວັນນີ້ໄປເກີດ ຢູ່ອາເມລິກາ. ຕອນນີ້ກໍຖ່າຍໃຫ້ເບິ່ງວ່າ ກໍມີອັນນ່າ ທາງຄະນະຫົວໜ້າບ້ານເພິ່ນ ເມືອງເພິ່ນມາຈົດບັນທຶກໄວ້. ເງິນກັບ ຕອນນີ້ເບິ່ງເດີພີ່ນ້ອງເອີຍ ວ່າອັນນີ້ເພິ່ນເງິນ ແຕ່ວ່າບໍ່ຮູ້ວ່າຫຼາຍປານໃດ ແຕ່ວ່າຈັກໜ້ອຍຊິບອກເປັນລາຄາເດີ. ເຈົ້າໂຄດ ໂດລາ. ອັນນີ້ແມ່ນເປັນທາງເຈົ້າໂຄດ ທາງອັນເຈົ້າບ່າວ ເພິ່ນຈັບ ຈັກໜ້ອຍເພິ່ນຊິ ຖ່າຍເລີຍເດີ ຖ່າຍກັບເງິນ. ຈັກໜ້ອຍເພິ່ນຊິບອກລາຄາ ວ່າເປັນລາຄາເທົ່າໃດ ແລະ ມີຫຍັງແດ່ໃນອັນ dowry ເນາະ ເປັນສິນສອດມີຫຍັງແດ່ ຈັກໜ້ອຍຖ້າເບິ່ງກັນ. ຕອນນີ້ກໍເຈົ້າພາບທັງສອງຝ່າຍ. ອັນນີ້ເຮົາເຮັດໄດ້ຕາມທີ່ຂອງເນາະ ແຕ່ງງານຕ່າງຫາກ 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 ກໍມີຕາມທີ່ຂອງ. ເອົາໂຕອັນໂຊແມນ. ຕອນນີ້ບໍ່ໄດ້ມອບເທື່ອຫວາ? ຍັງບໍ່ໄດ້ມອບເທື່ອຫວານີ້? ມອບ ກໍຊິກຽມມອບແລ້ວ ພໍ່ແມ່ເພິ່ນກໍເຈົ້າໄປກຽມພ້ອມແລ້ວ. ໂອ້ ເຮັດເປັນ ເຮັດເປັນ ຜູ້ອັນນັ້ນ ຜູ້ອາວຸໂສຢູ່ພາຍໃນເຮືອນທີ່ຈະເປັນຜູ້ຮັບຂັນຫຍັງຕ່າງໆ ພໍໄດ້ເລືອກໄດ້ຢາກຫຍັງຕ່າງໆ ກໍມາກໍໄດ້ເນາະ. ອັນຊັ້ນຂ້າພະເຈົ້າຈຶ່ງຂໍຜ່ານເນາະ ຜ່ານບົດບັນທຶກໃນການສູ່ຂໍເນາະ ໃຫ້ທາງຄູ່ບ່າວສາວໃນມື້ນີ້ເນາະ ໃຫ້ທາງຍາດຕິພີ່ນ້ອງ ທາງສອງກ້ຳສອງຝ່າຍໄດ້ຮັບຮູ້ນຳກັນຕື່ມເນາະ. ອັນນີ້ໝາຍເຖິງທາງດ້ານຮີດຄອງປະເພນີເດີນີ້ເດີ ລະບຽບຂອງບ້ານເນາະ ກໍຖືວ່າຈະໄດ້ເຮັດໄປຕາມໂຕນີ້ຫັ້ນເນາະ ແຕ່ວ່າເວົ້າເລື່ອງຄວາມຖືກຕ້ອງທີ່ຊັດເຈນແທ້ໆ ມັນກໍຍັງອີກຂັ້ນຕອນໜຶ່ງເນາະ. ອັນຊັ້ນຂ້າພະເຈົ້າຂໍອະນຸຍາດຜ່ານເນາະ ບົດບັນທຶກສູ່ຂໍ. ກ່ອນອື່ນຂໍຮຽນບັນດາທ່ານບັນດາແຂກທີ່ນັບຖື ແລະ ຮັກແພງ ຮຽນມາຍັງພໍ່ແມ່ຍາດຕິພີ່ນ້ອງທັງສອງກ້ຳສອງຝ່າຍ ສະແດງຄວາມນັບຖືມາຍັງຄູ່ບ່າວສາວ ທີ່ຈະກ້າວເຂົ້າສູ່ງານໝັ້ນໃນຂັ້ນຕອນຕໍ່ໄປນີ້. ຂ້າພະເຈົ້າໃນນາມອົງການປົກຄອງບ້ານ ບັນດາຍາດຕິພີ່ນ້ອງ ເຖົ້າແກ່ລຸງຕາໄດ້ຮັບຮູ້ ແລະ ກໍເປັນສັກຂີພິຍານໃນຄັ້ງນີ້. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ພັດທະນາຖາວອນ ເມືອງຫີນເຫີບ ບ້ານຄອນພຸກ ບົດບັນທຶກສູ່ຂໍບ່າວສາວ ເລກທີ 533 ບ້ານຄອນພຸກ ລົງວັນທີ 29 ເດືອນ 4 2025 ອີງຕາມກົດໝາຍວ່າດ້ວຍຄອບຄົວ ສະບັບເລກທີ 5 ສພສ ລົງວັນທີ 26 ກໍລະກົດ 2008 ອີງຕາມຄວາມມັກຮັກຂອງຄູ່ບ່າວສາວ ອີງຕາມການຕົກລົງເຫັນດີເປັນເອກະພາບຂອງຍາດຕິພີ່ນ້ອງທັງສອງກ້ຳສອງຝ່າຍ ໃນຄັ້ງວັນທີ 25 ເດືອນ 4 2025 ຢູ່ທີ່ເຮືອນຂອງທ້າວຄຳເກີດ ຈັນທະວົງ ໜ່ວຍ 1 ບ້ານຄອນພຸກ ເມືອງຫີນເຫີບ ແຂວງວຽງຈັນ ໄດ້ມີພິທີສູ່ຂໍເພື່ອເອົາກັນເປັນຜົວເມຍ ອັນນີ້ຂໍໂທດນຳເດີເນາະ ຕາມຮີດຄອງປະເພນີອັນດີງາມຂອງຊາວລາວ ລະຫວ່າງທ້າວບຸນທອນ ສາລີບຸດ ວັນເດືອນປີເກີດ ວັນທີ 8 ເດືອນ 6 1972 ອາຊີບພະນັກງານ ເປັນລູກຂອງທ້າວຄຳມູນ ສາລີບຸດ ແລະ ນາງບຸນເຮງ ສາລີບຸດ ປັດຈຸບັນຢູ່ປະເທດອາເມລິກາ ເຊິ່ງໄດ້ໝັ້ນກັນກັບນາງໜູພິນ ຄັນທະວົງ ວັນເດືອນປີເກີດ ວັນທີ 20 ເດືອນ 10 1993 ອາຊີບຊາວນາ ເປັນລູກຂອງທ້າວຄຳໄສ ຄູນວິໄລສັກ ແລະ ນາງໄຊພອນ ຄັນທະວົງ ປັດຈຸບັນຢູ່ບ້ານຄອນພຸກ ເມືອງຫີນເຫີບ ແຂວງວຽງຈັນ. ພໍ່ແມ່ອ້າຍເອື້ອຍນ້ອງໄດ້ຂາດຄ່າດອງທັງໝົດຈຳນວນ 10,000 ໂດລາເນາະ. 10,000 ໂດລາເດີ ງານໝັ້ນ 10,000 ໂດລາ. ຊາບເດີມເຈົ້າບ່າວເຈົ້າສາວ ອັນນີ້ເປັນກັນເອງແລ້ວເນາະ ເອກະພາບນຳກັນເນາະ. ພິທີແຕ່ງງານນີ້ລໍຖ້າເອກະສານເນາະ ເພື່ອເຮັດໃຫ້ບົດບັນທຶກສູ່ຂໍທີ່ຕົກລົງກັນຂ້າງເທິງນັ້ນ ໄດ້ຮັບການຈັດຕັ້ງປະຕິບັດທັງສອງຝ່າຍ ມີຂໍ້ຜູກພັນກັນດັ່ງນີ້. ຖ້າຫາກຝ່າຍໃດຝ່າຍໜຶ່ງຫາກຫຼີກລ້ຽງບໍ່ປະຕິບັດຕາມບົດບັນທຶກສູ່ຂໍສະບັບນີ້ ແມ່ນຈະຕ້ອງໄດ້ຮັບຜິດຊອບຕໍ່ໜ້າກົດໝາຍວ່າດ້ວຍຄອບຄົວ ກ່ຽວກັບການທົດແທນຄ່າເສຍຫາຍ ເນື່ອງຈາກບໍ່ປະຕິບັດຕາມບົດບັນທຶກສູ່ຂໍ. ດັ່ງນັ້ນ ຂ້າພະເຈົ້ານາຍບ້ານບ້ານຄອນພຸກ ຈຶ່ງໄດ້ເຮັດບົດບັນທຶກສູ່ຂໍສະບັບນີ້ຂຶ້ນແລ້ວ ອ່ານຜ່ານຊ່ອງໜ້າທັງສອງຝ່າຍ ແລະ ເຫັນວ່າຖືກຕ້ອງຄົບຖ້ວນຕາມການປຶກສາຫາລືທີ່ຕົກລົງກັນໄວ້ ຈຶ່ງພ້ອມກັນລົງລາຍເຊັນນີ້ໄວ້ເພື່ອເປັນຫຼັກຖານໃນຕໍ່ໜ້າເນາະ. ຄັນຊັ້ນແລ້ວ ກ່ຽວກັບບົດບັນທຶກສູ່ຂໍໃນຄັ້ງນີ້ເນາະ ເພື່ອຈັດຕັ້ງປະຕິບັດຕາມໜັງສືແຈ້ງການຂອງພະແນກສັນຕິບານຂັ້ນແຂວງ ເນາະ ທີ່ເພິ່ນໄດ້ອອກອະນຸມັດການສູ່ຂໍໃຫ້ແກ່ທາງຄູ່ບ່າວສາວ ຄືທ້າວບຸນທອນ ສາລີບຸດ ແລະ ນາງໜູພິນເນາະ ໜູພິນນີ້ຈະໄດ້ປ່ຽນນາມສະກຸນເນາະ ຕົວນີ້ເນາະ ແລະ ນາງໜູພິນທີ່ໄດ້ປະຕິບັດຕາມໜັງສືແຈ້ງການເນາະ ໃຫ້ຄົບກຳນົດຕາມລະບຽບ ຕາມກຳນົດເວລາເນາະ ທີ່ເພິ່ນໄດ້ນັດໝາຍໄວ້ຫັ້ນເນາະ. ອັນນີ້ກໍຢາກແຈ້ງໃຫ້ທາງຍາດຕິພີ່ນ້ອງທັງສອງກ້ຳສອງຝ່າຍໄດ້ຮັບຮູ້ນຳກັນ. ພິທີດັ່ງກ່າວນີ້ ເຮົາຈະບໍ່ມີພິທີແບບສູ່ຂໍຕໍ່ແຂນຕ່າງໆເນາະ ມີແຕ່ເທົ່າວ່າຍົກຂັນໝາກຂັນພູກັນແລ້ວ ຕາມຮີດຄອງປະເພນີກັນແລ້ວ ແລ້ວກໍຖືວ່າແລ້ວໄປເນາະ. ຢູ່ໃນນີ້ຂ້າພະເຈົ້າກໍຖືວ່າຂໍສະແດງຄວາມຂອບອົກຂອບໃຈຕໍ່ທາງຍາດຕິພີ່ນ້ອງທັງສອງກ້ຳສອງຝ່າຍ ທີ່ໄດ້ສະຫຼະເວລາມາຮ່ວມໃນງານພິທີໝັ້ນໝາຍໃຫ້ແກ່ລູກແກ່ຫຼານໃນຄັ້ງນີ້. ຂໍອວຍໄຊໃຫ້ພອນໃຫ້ແກ່ບັນດາທ່ານບັນດາແຂກທຸກທົ່ວໜ້າ ຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ. ພິເສດໄປກວ່ານັ້ນກໍຂໍອວຍໄຊໃຫ້ພອນໃຫ້ແກ່ທາງຄູ່ບ່າວສາວໃນຄູ່ນີ້ ຈົ່ງມີແຕ່ຄວາມຜາສຸກຢູ່ໃນຊີວິດສ່ວນຕົວ ແລະ ຄອບຄົວ, ຈົ່ງຄອງຊີວິດຄູ່ກັນໄປຈົນສຸດນິລັນດອນ ແລະ ໃຫ້ເຂົາເຈົ້າເປັນຄອບຄົວຕົວແບບ, ເປັນຄອບຄົວທີ່ມີຄວາມມັ່ງຄັ່ງອຸດົມສົມບູນ, ມີຄວາມຮັ່ງມີຜາສຸກໃນຕໍ່ໜ້າເນາະ. ທ້າຍສຸດນີ້ຂ້າພະເຈົ້າຂໍຂອບໃຈ. ທີ່ວ່າຜ່ານມານີ້ແມ່ນເພິ່ນເປັນນາຍບ້ານຢູ່ບ້ານຄອນພຸ ເມືອງຫີນເຫີບ ແຂວງວຽງຈັນ. ນັ້ນກໍຄືເຈົ້າບ່າວເຈົ້າສາວຄູ່ໝັ້ນເນາະ. ຜູ້ໃດກໍໄດ້ນະ. ເຈົ້າບ່າວກໍໜ້າຕາດີ ເຈົ້າສາວກໍໜ້າຕາດີ. ມີແຫວນໝັ້ນເງິນ 10,000 ໂດລາ. ບາດນີ້ທາງຝ່າຍຊາຍເພິ່ນກໍຊິໄດ້ຍົກຂັນໝາກ ຫຼືວ່າຂອງໝັ້ນເນາະ. ຊິໄດ້ເວົ້າ ອັນຜູ້ເປັນຜູ້ເວົ້ານະ ໃຫ້ເຈົ້າແຫຼະເວົ້າ. ນາຍບ້ານກັບເຈົ້ານັ້ນເປັນອັນແນວໃດ ມັນຊິຈົບຊິງາມ ເຈົ້າກໍພາເວົ້າ. ນີ້ບໍ່ໄດ້ຍົກໄປທາງນີ້ ຍົກມາທາງນີ້. ເຈົ້າຄືຊິ ໃຫ້ທາງນີ້ເປັນຜູ້ຮັບໃຫ້ເນາະ. ເອົາຜ້າແພໃສ່ບ່າເດີ ໃຫ້ລູກເຂີຍເດີ. ນັ້ນຄືພໍ່ເຖົ້າແມ່ເຖົ້າ. ອັນນີ້ຖ່າຍຮູບ ເອົາວາງແດ່ໜ້ອຍໜຶ່ງ. ຜູ້ໜຶ່ງທີ່ໃຫ້ສີສົບສີປາກໃຫ້ແກ່ລູກແກ່ຫຼານໃນຄັ້ງນີ້ເນາະ. ຄັນຊັ້ນມື້ນີ້ເປັນມື້ງາມຍາມດີ ເປັນມື້ສີວັນຊອບ ເປັນມື້ປະກອບວັນດີວັນງາມ. ເພິ່ນຈຶ່ງໃຫ້ຂ້ອຍໄປຖາມອາຈານຜູ້ສະຫຼາດ ຜູ້ເພິ່ນເປັນນັກປາດຮູ້ໂຊກ ແລະ ວັນດີ ຈຶ່ງໄດ້ຫາບູລີ ຂັນໂຄ ແລະ ຄຳໝາກ ທຸກຂາ ພ້ອມທຸງໝູເງິນຄຳ ແຕ່ງໃສ່ຂັນ ພາກັນມາສູ່ ຂໍໃຫ້ໄດ້ຢູ່ກໍ່ສ້າງແມ່ນສືບແປງ ຂໍໃຫ້ລູກຫຼານນີ້ໄດ້ເປັນຜົວຮັກເມຍແພງ ນຳກັນສືບສ້າງ ຢ່າໃຫ້ເຄິກຢ່າໃຫ້ຫ່າງ ຄວາມປາດຖະໜາແດ່ທ້ອນ. ເດ້ ຍາກເດີ ປ້ານ້ອຍເອົາໄວ້ເນາະ. ຕົວນີ້ກ່ອນ ແລ້ວມັນມີເຫຼົ້າຂາວເດ້ ທຳມະດາ ບໍ່ມີເຫຼົ້າ. ລອງທາງນັ້ນ ຢູ່ເຖົ້າມອງແມ່ ຢູ່ແກ່ມອງປູນຳພວກເຮົາ ຕ້ອນຮັບຈັບໂຈມເອົາ ຕັ້ງແຕ່ວິນາທີນີ້ຕໍ່ໄປ ເພາະວ່າເປັນລູກເປັນເຕົ້າ ເຂົາເປັນລູກແມ່ຫຼານເຂີຍ ແລ້ວກໍເປັນແກ້ວເປັນລອງສອງກ້ຳສອງຝ່າຍ. ຂໍໃຫ້ຢູ່ດີມີແຮງ ຮຸ່ງເຮືອງຈະເລີນຕໍ່ໄປພາຍໜ້າເດີ. ເຈົ້າ ດຽວນີ້ຫັ້ນເພິ່ນຮັບເອົາແລ້ວເນາະ ຍັງແຕ່ຄ່າຕອບແທນນ້ຳຕູ້ນ້ຳນົມເພິ່ນເນາະ. ຈອກໜຶ່ງແມ່ ໃນບ້ານນະ ບໍ່ໄດ້ຈັກຈອກ ມັນກໍບໍ່ຂາຍເລີຍເນາະ. ທຳມະດາ ມັນຈະມີອັນນັ້ນ. ນ້ຳໃສ່ໃຈບໍ່ຈິງ. ນີ້ລາວຢູ່ບ້ານເຮົາຕ້ອງມີອັນນີ້ ອັນເຈືອປົນນີ້ບໍ່ເອົາບໍ່? ມັນບໍ່ພ້ອມເລີຍ. ເອົາອັນນີ້ມອບອັນນີ້. ສະຫະລັດອາເມລິກາ ມາແຕ່ງມາໝັ້ນກັບສາວບ້ານຄອນໂຄກ ບ້ານຄອນໂຄກນີ້ແຫຼະ ແຂວງອັນນ່າ ແຂວງວຽງຈັນ ເມືອງຫີນເຫີບ. ອັນນັ້ນແມ່ນພໍ່ແມ່ຂອງເຈົ້າສາວ ອັນນັ້ນພໍ່ຂອງເຈົ້າສາວ ອັນນີ້ແມ່ນຜູ້ໃດ ອ້າຍຫວາ? ອ້າຍຂອງເຈົ້າສາວ ນ້າສາວ ອັນນີ້ຫວາ? ນ້າສາວ ນ້າເຂີຍ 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 ເຮົາເປັນນ້າສາວ ເປັນນ້າສາວ. ໂອ້ ເພິ່ນ ຄົນພວກນີ້ມາທຸກໜ້າກິນຕາດີເນາະ. ບາດນີ້ ອັນນີ້ເປັນຝ່າຍຂອງເຈົ້າບ່າວ ດຽວນາວທີ່ ດຽວຊິໃຫ້ຖ່າຍໃຫ້ ເຈົ້າບ່າວ ຖ່າຍຮູບໃຫ້ກັບໝູ່ຄູ່ມາແຕ່ອາເມລິການຳກັນ. ເອົາຄູ່ໜຶ່ງ ເຂົາຊິຖ່າຍຮູບຢູ່ ດຽວບອກກັນແມ່ ໄປຢູ່ຂ້າງນອກພຸ້ນນະ ໄປ. ອັນນີ້ອ້າຍຂອງເຈົ້າບ່າວ. ສຳລັບມື້ນີ້ ມື້ງາມຍາມດີ ມື້ສີວັນສວຍ ຜູ້ປະກອບກັນງາມ ທັງພໍ່ທັງແມ່ ທັງເຖົ້າທັງແກ່ ທັງລູກທັງຫຼານທີ່ຄ່ອຍໄດ້ຂັນໝາກມາຫາກັນ ຢ່າມາແຫ່ມາເຂົ້າບ້ານ ຢ່າໄປຂັນ ມີຄວາມຂັນເງິນຂັນຄຳ ຫາໄດ້ມື້ເກົ້າກອງ ຫາທອງໄດ້ບໍ່ຍາກ ຫາຢູ່ມື້ລະຮ້ອຍ ຖ້ວນມື້ເລັກມື້ນ້ອຍ ວ່າຈຶ່ງໄດ້ຮອດພັນ ຈຶ່ງໄດ້ແຕ່ງໃສ່ຂັນເອົາມາສູ່ ຂໍໃຫ້ໄດ້ຢູ່ກໍ່ສ້າງໄດ້ສືບແປງ ຂໍໃຫ້ລູກຫຼານນີ້ໄດ້ເປັນຜົວຮັກເລຍເມຍແພງນຳກັນ ສືບສ້າງ ຢ່າໃຫ້ຫ່າງຄວາມປາດຖະໜາ. ຂໍເຊີນທັງພໍ່ທັງແມ່ອັນນີ້ ຈົ່ງໄດ້ຮັບເອົາຂັນເງິນຂັນຄຳຂອງລູກຂອງຫຼານນີ້ ໃຫ້ໄປຄ້ຳໄປຄູນໃຫ້ ເງິນຄຳກຳແກ້ວອັນນີ້ບໍ່ໄດ້ເອົາມາ ບໍ່ແມ່ນອັນນັ້ນນະ ເອົາມາຕອບຄ່ານ້ຳນົມແຕ່ປະຖົມເຄີຍມີມາ 3 ປີ ບໍ່ແມ່ນເອົາມາໃຊ້ໜີ້ ເອົາມາໃຊ້ຄ່ານ້ຳນົມແຕ່ປະຖົມເພິ່ນມາແຕ່ເຄົ້າ ມີແຕ່ເຄົ້າບໍ່ຫັນຕັ້ງແຕ່ງມາ. ຂໍໃຫ້ລູກຫຼານນີ້ໄດ້ເປັນອະມະຫາວິຫາມຸງຄຸນອັນໝັ້ນແກ່ນ ຂໍໃຫ້ແມ່ນຜົວໜຶ່ງເມຍດຽວແດ່ ຂໍຂ້າຕ້ອນ. ມັນຢາກຫຼົງເດ້ ມັນບໍ່ໄດ້ນັ້ນເດ້ ມັນ ເອົາ ຕໍ່ໄປເພິ່ນຊິພິທີສວມແຫວນບາດນີ້ ເອົາ ນັ່ງດີໆເວີຍ ໂອ້ ຊິມີ ເຮົານັ້ນກໍໄດ້ດິນ ເຮົານັ້ນກໍໄດ້ ເອົາໄປຂາຍຄຸ້ມຂາຍລົງ ເຂົາວ່າບໍ່ເອົາກໍໄດ້. ເອົາ ສວມແຫວນ ສວມແຫວນ ໄປເລີຍ ເອົາ ກັບຕູ້ແມ່ຕູ້ ອວຍພອນໃຫ້ລູກໃຫ້ຫຼານ ອວຍພອນ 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 ເຈົ້າ ອວຍພອນແດ່ ໃຫ້ລູກໃຫ້ຫຼານ ນີ້ ເຈົ້າພໍ່ເຈົ້າແມ່ເນາະ ໂອ້ ແກ້ວນ້ອງທາງນັ້ນທາງແມ່ທາງເຄີຍ ໂອ້ ຢ່າແລງເວົ້າໃໝ່ ເອົາມາມອບສະຕິນສະມື ຫອມແກ້ມພໍ່ແມ່ບາດນີ້ ຖ່າຍຮູບກ່ອນ ເພື່ອນຂ້າ ຖ່າຍຮູບກ່ອນ ຊ້າໆ ຊ້າໆ ໄວເລີຍ ຖ່າຍຮູບກ່ອນ ຖ່າຍຮູບກ່ອນ ແມ່ເງິນແມ່ຄຳມາໝັ້ນມາໃໝ່ ເຂົາເປັນລູກເປັນເມຍ ຫອມແກ້ມຫວາ ຫອມແກ້ມ ໜຶ່ງ ສອງ ຊ້າໆ ຊ້າໆ ເອົາ ຢ່າ ຖ່າຍຮູບກັນໄວ້ ຖ່າຍຮູບ ໜຶ່ງ ສອງ ໄດ້ແລ້ວຫວາ ທີ່ຜ່ານໄປ ສວມແຫວນຮຽບຮ້ອຍລະ ໄປກິນຫອມໄດ້ແມ່ ຂໍກິນຫອມໄດ້ແມ່ ໄດ້ຊິໄດ້ຖ່າຍຮູບ ເອົາເລີຍ ຊ້າໆເດີ ຊ້າໆ ຊ້າໆ ໜຶ່ງ ສອງ ນີ້ ຄືກັນເນາະ ເຈົ້າບ່າວເຈົ້າສາວຄືກັນ ຫອມແກ້ມມາຊະ ເປັນໄດຫຼານ ໜຶ່ງ ສອງ ວ່າຍັງບໍ່ຄັກໃໝ່ຢູ່ຊິເດ້ ເອົາ ເຮົາເບິດແລ້ວ ເຮົາບໍ່ມີໂປ ເບິດໂປແລ້ວ ເຈົ້າເບິດໂປຊັ້ນແລ້ວ ຊິມອງຄັກຂອງເດັກເນາະ ໄດ້ແລ້ວຫວາ ໄດ້ແລ້ວຫວາ ອັນບໍ່ມີຜູ້ຍິງບໍ່ໄດ້ສວມຜູ້ຊາຍຫວາ ບໍ່ ເພິ່ນວ່າເພິ່ນບໍ່ໃສ່ ໂອ້ ບໍ່ແມ່ນຫວາ ແມ່ນ ແລ້ວກໍສຸມາເນາະ ເອົາສະບາຍເນາະ ເອົາສະບາຍເນາະ ຂັນເງິນເນາະ ເອີ ດັອກເຕີ ອ້າຍເພິ່ນເປັນດັອກເຕີ ພໍ່ເຈົ້າສາວ ແມ່ເຈົ້າສາວເນາະ ຖ່າຍເອົານີ້ເດີ ຖ່າຍເອົາແຕ່ ຖ່າຍ ຖ່າຍດຽວ ຊ້າງຖ່າຍເອົາເດີ ຖ່າຍ ຊ້າງຖ່າຍເອົາ ເຈົ້ານັ່ງເຮັດຈັ່ງຊີ້ ເຮົາກໍໄດ້ນັ່ງ ນັ່ງຊີ້ແຫຼະ ເຮົານັ່ງນີ້ ທີ່ມາເລີຍ ມາເລີຍທາງ ເລີຍເນາະ. ນີ້ໄດ ພໍ່ແມ່ ແລ້ວກະລູກສາວ ລູກເຂີຍໃນອະນາຄົດ ກໍເປັນອ້າຍ ກອງນີ້ແມ່ ເຈົ້າເບິ່ງກອງ ແບ່ງກັນໄປເຂົານະ. ກໍຖືວ່າແລ້ວແລ້ວເນາະ ບັດນີ້ກໍຍົກມອບທຸກສິ່ງທຸກຢ່າງ ແຫວນໝັ້ນຜູ້ຊາຍ ໝັ້ນຜູ້ຍິງ ຜູ້ຍິງບໍ່ມີແຫວນໃຫ້ຜູ້ຊາຍ ເພິ່ນວ່າຜູ້ຊາຍບໍ່ໃສ່ແຫວນ ເງິນ 10,000 ໂດລາ ແຫວນໝັ້ນ. ເດີ ເບິ່ງເອົາເດີພີ່ໆນ້ອງໆເດີ ຫາກວ່າຜູ້ໃດມີຊູ້ມີແຟນຢູ່ທາງລາວ ເປັນເຊື້ອຊາດລາວ ສັນຊາດອາເມລິກາ ມັນອາດຈະເປັນແບບຈັ່ງຊີ້ແຫຼະ ແຕ່ບໍ່ເຫັນວ່າແປກໃຈວ່າເພິ່ນບໍ່ໄດ້ມັດ ບໍ່ມີການມັດແຂນ ບໍ່ມີຫຍັງ ເພາະວ່າອາດຈະເປັນນຳອັນນ່າ ຄົນແຕ່ລະເຂດບໍ່ຄືກັນເນາະ ການຈັດຕັ້ງ ຫຼືວ່າກົດໝາຍຈັ່ງໃດເຮົາບໍ່ຮູ້ ແຕ່ວ່າບໍ່ເຫັນມັດແຂນໄດ້ລະ ມີການມັດແຂນ ກໍມີແຕ່ຈົດຊີວະປະຫວັດຝ່າຍຊາຍ ຈົດຊີວະປະຫວັດຝ່າຍຍິງ ໃຫ້ຖືກຕ້ອງໃນເອກະສານ. ຜູ້ຊາຍກໍເປັນຕົ້ນວ່າໃສ່ພາສປອດ ທຸກຢ່າງໃຫ້ຢູ່ໃນນັ້ນ ຜູ້ຍິງກໍຖືວ່າໃສ່ບັດປະຈຳຕົວໃນປະເທດລາວ. ຫຼັງຈາກງານໝັ້ນຮຽບຮ້ອຍໄປແລ້ວ ກໍແຕ່ລະໂຕະກໍມີອາຫານເນາະ ກໍເຊັດອັບໄວ້ ມີເບຍ ມີປະມານນັ້ນລະ. ເຈົ້າພາບເພິ່ນບອກວ່າ ງານໝັ້ນເຊີນຄົນປະມານ 400 500 ຊັ້ນນະ 400 500 ຄົນ ເບຍປະມານ 200 ລັງ ແລ້ວອາດຈະບໍ່ພໍດອກ 200 ລັງ ແຕ່ວ່າຢ້ານໄດ້ຊື້ຕື່ມ. ກໍຖືວ່າງານໝັ້ນໃຫຍ່ສົມຄວນເນາະ ສົມຄວນ. ຄືວ່າລະ ເອົາເມຍແຖວນອກແຖວນານີ້ກໍມີບັນຍາກາດແນວໜຶ່ງ ແບບວ່າເຫັນອາກາດກໍດີ ບໍ່ຮ້ອນປານໃດ. ກະບ້ານເຮົາກະປະມານນັ້ນເນາະ ກະຫຼັງຈາກແລ້ວ ແລ້ວກະກິນເຂົ້າ ເຂົ້າແລ້ວກະລຳວົງ ແນ່ນອນລຳວົງນີ້ບໍ່ພາດຢູ່ ລຳວົງນີ້ນະ. ສຳລັບງານໝັ້ນເນາະ ກະຮູ້ສຶກວ່າຄົນເລີ່ມມາຫຼາຍແລ້ວ ຕອນນີ້ກໍ ກະບ່ອນຈອດລົດຈອດລາງກະເໝາະສົມ ແລ້ວກະສະດວກສະບາຍ ຄົນເລີ່ມມາຫຼາຍ ປະມານ 500 ຄົນ ປະມານນັ້ນແຫຼະ ເພິ່ນເວົ້າວ່າຊັ້ນແຫຼະ. ພາໄປເບິ່ງບັນຍາກາດ ຕອນນີ້ຄົນມາຫຼາຍແລ້ວ. ແລະ ດອກເຕີ ລຽບຮ້ອຍແຊນແນວເດີ. ຕອນນີ້ຄົນກຳລັງເລີ່ມມາຫຼາຍ. ອັນນີ້ຊື່ວົງດົນຕີນະ ວົງດົນຕີນະ ສອງອ້າຍນ້ອງຫວາ? ໜຸ່ມຫຼໍ່ໄກ່ ໜຸ່ມຫຼໍ່ໄກ່. ຄັນວ່າມີການມີງານຕິດຕໍ່ມາເດີ ວົງດົນຕີອ້າຍນ້ອງ. ທຳມະດາແນ່ ລຳວົງສາມັກຄີ ເຈົ້າບ່າວເຈົ້າສາວເດີ ບັດນີ້ເດີ. ເມື່ອກັນທັງສອງ ໝາຍປອງເປັນຄູ່ກັນແລ້ວ ຫວັງເປັນຜົວເຮັດເມຍແທ້ ແນ່ແລ້ວຂອງຄວາມສຸກສັນ ຫວັງມອບຊີວິດຈິດໃຈໄວ້ອົງດຽວກັນ ຕ່າງກໍສັນຍາຍຶດໝັ້ນ ໃຝ່ຝັນເຖິງວັນວິວາ ພໍ່ແມ່ຍາດມິດຕ່າງຄືຕໍ່ເຕີມເສີມສ້າງ ຊ່ວຍເປັນພາລະທຸກຢ່າງ ໃຫ້ສົມດັ່ງປາດຖະໜາ ໃຫ້ຄູ່ສົມລອດ ສົມຮັກສອງດັ່ງກຸນາ ພີ່ນ້ອງຍັງທົ່ວໜ້າ ຕ່າງກໍໝາຍອວຍພອນໃສ່ ໂຊກຂອງຮັກໃຫ້ຍືນຍາວໝັ້ນ ຢ່າແປຜັນຊົ່ວວັນເຮັດເຮົາຫຼົງໄປ ຊັບສິນເງິນທອງ ຂໍຈົ່ງນັ່ງນອງຫຼັ່ງໄຫຼ ແມ້ເກີດເປັນລູກຍິງຊາຍ ໃຫ້ເລີດດ້ວຍປາຕິຫານ ບັດນີ້ທັງສອງ ສົມປອງເປັນຄູ່ກັນແລ້ວ ໄດ້ເປັນຜົວທິບເມຍແກ້ວ ແນ່ແລ້ວກໍຄວາມສຸກສັນ ແມ້ຍາມພລັ້ງພາດ ຜິດໄປອະໄພໃຫ້ກັນ ດວງໃຈສອງຈົ່ງຍຶດໝັ້ນ ຕໍ່ຄຳຂວັນຜົວດຽວເມຍດຽວ. ຜ່ານໄປເມື່ອກີ້ນີ້ກໍຮອບປະຖົມມະເລີກເນາະ ເຈົ້າບ່າວເຈົ້າສາວ ເຮົາກໍຢາກເວົ້າເພີ່ມເຕີມເລັກໆນ້ອຍໆ ອັນນັ້ນທີ່ວ່າຄັນຜູ້ໃດຢາກມາຊອກລູກຊອກເມຍ ຫຼືຊອກຜົວເນາະ ຢູ່ປະເທດລາວເຮົານີ້ ແປວ່າເຮົາບໍ່ຢາກໃຫ້ຕິດຕໍ່ອອນລາຍ ເພາະວ່າເຮົາຢາກໃຫ້ມາສຳຜັດດ້ວຍຕົວເອງສາກ່ອນເດີ ເພາະວ່າໂຕຈິງມັນຊິດີກວ່າ ໜຶ່ງ ບາງເທື່ອວ່າໝູ່ຄູ່ຕິດຕໍ່ໃຫ້ ສອງ ມາຕິດຕໍ່ອອນລາຍ ເພາະວ່າເວລາມາພໍ້ກັນແລ້ວຊິເປັນຈັ່ງໃດ ເຮົາບໍ່ຮູ້ຈັກເນາະ ເພາະເຮົາຢາກຂໍເຕືອນພີ່ໆນ້ອງໆ ໃຫ້ເຂົ້າໃຈວ່າ ເພາະວ່າຖ້າວ່າຜູ້ທີ່ເປັນຜູ້ຮັກ ເປັນເມຍແທ້ຜົວແທ້ ໃຫ້ຢາກໃຫ້ມາສຳຜັດດ້ວຍຕົວເອງ ໃຫ້ຕິດຕໍ່ກັນໄປເບິ່ງໄປນານໆສາກ່ອນ ເພາະວ່າຢ້ານຊິເສຍໃຈ ຖ້າວ່າມັນດົນໄປມັນບໍ່ເຂົ້າໃຈກັນກໍ ແຕ່ວ່າອັນນີ້ກໍຄິດວ່າຫວັງວ່າເຂົາເຈົ້າກໍຮັກກັນອີ່ຫຼີ. ເອົາ ເທົ່ານັ້ນເນາະ ສຳລັບວິດີໂອຕົວນີ້ກໍຊິໄດ້ປິດລົງພຽງເທົ່ານີ້ເນາະ ອັນນີ້ຢູ່ບ້ານນະຄອນພຸກ ເມືອງຫີນເຫີບເດີ.